ວັດພະບາດໂພນຄ້ອງເປັນສະຖານທີ່ສັກສິດແຫ່ງໜຶ່ງ ແລະ ຍັງມີຫຼາຍຄົນທີ່ຍັງບໍ່ຮູ້ວັດແຫ່ງນີ້. ວັດພະບາດໂພນຄ້ອງຕັ້ງຢູ່ບ້ານນາຄາ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຈຸດທີ່ສື່ເຖິງວັດໄດ້ດີ ນັ້ນກໍຄືຄ້ອງໃຫຍ່ທີ່ຢູ່ໃນວັດ ແລະ ຍັງສາມາດຂໍໂຊກຂໍພອນໄດ້ຕາມຄວາມເຊື່ອທີ່ເຄີຍມີມາ. ໄລຍະທາງຈາກຫ້ອງການອິນຊີຮັບໄປຫາວັດໂພນຄ້ອງ ໃຊ້ເວລາ 50 ນາທີຫາ 1 ຊົ່ວໂມງ. ຫຼາຍຄົນກໍຍັງບໍ່ຮູ້ວ່າວັດພະບາດໂພນຄ້ອງນີ້ຕັ້ງຢູ່ໃສ. ດຽວມື້ນີ້ພວກເຮົາຈະພາໄປທຳຄວາມຮູ້ຈັກກັບວັດພະບາດໂພນຄ້ອງກັນ. ຈະເປັນແນວໃດ ຕາມພວກເຮົາມາເລີຍ. ວັດພະບາດໂພນຄ້ອງສ້າງຂຶ້ນເປັນອະນຸສອນສະຖານຂອງຄຳວ່າຄ້ອງ ເຊິ່ງເປັນຈຸດເດັ່ນ ແລະ ເປັນເອກະລັກຂອງວັດດັ່ງກ່າວ. ບວກກັບວັດແຫ່ງນີ້ມີຮອຍຕີນພະບາດ ເລີຍເກີດເປັນວັດພະບາດໂພນຄ້ອງ. ເອົາ ມາໃໝ່ລະ ເຢັນເນາະ. ວັດພະບາດໂພນຄ້ອງເປັນວັດທີ່ມີຄ້ອງໃຫຍ່ທີ່ສຸດໃນປະເທດລາວ, ຄວາມສູງຢູ່ທີ່ 9.90 ແມັດ, ມີຄ້ອງນ້ອຍລວມກັນເຖິງ 1,250 ໜ່ວຍ ແລະ ຍັງມີຄ້ອງປະຈຳວັນເກີດນຳອີກດ້ວຍ. ຕອນນີ້ເນາະ ພວກເຮົາກຳລັງຈະພາກັນໄປຖວາຍນ້ຳຢູ່ຕໍ່ໜ້າອົງພະໃຫຍ່ນຳກັນ. ສຳລັບໃຜທີ່ເບິ່ງຄລິບນີ້ຢູ່ກໍສາມາດອະທິຖານໄປພ້ອມກັນກັບພວກເຮົາໄດ້ເດີ້. ສຳລັບພະນອນອົງໃຫຍ່ມີຊື່ເອີ້ນວ່າພະປາງໄຊຍະ ຫຼື ປາງນອນພັກຜ່ອນ ຖືກສ້າງຂຶ້ນເພື່ອລະນຶກເຖິງພະພຸດທະເຈົ້າ. ປັດຈຸບັນນີ້ ວັດພະບາດໂພນຄ້ອງກຳລັງຈະສ້າງພະພຸດທະຮູບປາງຕັດສະຮູ້ 28 ພະອົງ ແລະ ຍັງຈະປູກຕົ້ນໂພອີກ 1,000 ຕົ້ນ ເພື່ອອຸທິດຖວາຍພຸດທະບູຊາແດ່ພະພຸດທະເຈົ້າ, ໂດຍວັດຈະມີການສະເຫຼີມສະຫຼອງໃນວັນທີ 7 ຫາວັນທີ 8 ຂອງເດືອນ 6 ນີ້. ໂດຍຈະເລີ່ມຈັດພິທີໄປຕັ້ງແຕ່ວັນທີ 1 ຈົນຮອດວັນທີ 8 ຂອງເດືອນ 6 ເລີຍ. ສຳລັບໃຜທີ່ຢາກຮ່ວມສະເຫຼີມສະຫຼອງ ແມ່ນສາມາດໄປຮ່ວມນຳເພິ່ນໄດ້ເລີຍເດີ້. ຕອນນີ້ພວກເຮົາກໍໄດ້ພາທຸກຄົນມາທຳຄວາມຮູ້ຈັກກັບວັດພະບາດໂພນຄ້ອງກັນເປັນທີ່ຮຽບຮ້ອຍແລ້ວ. ຖ້າໃຜຢາກຊົມບັນຍາກາດຕົວຈິງກໍມາໄດ້ເຊັ່ນດຽວກັນ. ແລະ ໃຜບໍ່ຢາກພາດກັບສະຖານທີ່ແບບນີ້ ຢ່າລືມກົດໄລ ກົດຕິດຕາມ ເພື່ອຈະບໍ່ພາດຄລິບດີໆແບບນີ້. ແລ້ວພົບກັນໃໝ່ໃນ EP ຕໍ່ໄປເດີ້. ບາຍບາຍ. ສຳລັບຫວຍລາວ ຄັນປະຫັດ ແລະ ຫວຍຫົກໂຕ ຜ່ານອິນຊີເພ ຮັບສ່ວນຫຼຸດໄປເລີຍ 20% ທຸກໃບບິນ. ດາວໂຫຼດເລີຍແອັບອິນຊີຮັບ ໃຊ້ແອັບດຽວຄືຈົບ.